ລັກໄປພົບກັນກັບໂດນັລ ທຣຳກ່ອນ, ອາດຈະໄປພົບກັນແຫ່ງໃດແຫ່ງໜຶ່ງ, ນັດພົບກັນແຫ່ງໃດແຫ່ງໜຶ່ງກັບໂດນັລ ທຣຳ, ແຕ່ບໍ່ທັນເຈີກັນກັບເຊເລັນສກີ. ອາດຊິເປັນເຊັ່ນນັ້ນ. ຖ້າວ່າກອງປະຊຸມມັນຜ່ານໄປດ້ວຍດີ, ເຊເລັນສກີກັບປູຕິນຈັ່ງຊິໄດ້ມາເຊັນ. ນີ້ ແຕ່ວ່າຄວາມກົດດັນຈາກໂດນັລ ທຣຳ, ແຕ່ຂ້າພະເຈົ້າເຊື່ອວ່ານາຍປູຕິນບໍ່ກ້າດອກ, ບໍ່ກ້າປະເຊີນໜ້າເຊເລັນສກີໃນຕອນນີ້. ເປັນຫຍັງ? ມັນຄຽດແຮງ, ກຽດຊັງແຮງ, ບໍ່ຍອມເສຍປຽບກະແມ່ນ. ມັນບໍ່ໄປດອກ ມາມ່າ, ເຊື່ອວ່າມັນບໍ່ໄປ. ເຊເລັນສກີໃຈຂຶ້ນບໍ່ແຮງແລ້ວ, ມາໂລດ, ເຈີໜ້າຕໍ່ໜ້າ. ເໝືອນກັບລຸງນີ້ ຢາກເຈີບັກທອງລຸນນີ້ນະ, ກັບຢາກເຈີບັກສອນໄຊນີ້ນະ, ຢາກເຈີມັນແທ້ໆດຽວນີ້ນະ. ໃຫ້ລຸງມີໂອກາດໄດ້ເຈີມັນແມ້, ບັກດັອກເຕີຂີ້ປາໄຫຼນີ້ນະ. ດັອກເຕີຈອມປອມນີ້ນະພີ່ນ້ອງ, ບັກ ປອ ນີ້ນະ, ມັນຢາກເຈີພວກ ປອ ອາປີນີ້ນະ, ປະລິນຍາອາປີນີ້ນະ. ມັນເປັນແບບນັ້ນແຫຼະພີ່ນ້ອງ. ໃນເມື່ອວ່າບັກປູຕິນເສຍທ່າແບບນີ້, ເປັນຫຍັງຈັ່ງກ່າວແບບນັ້ນຂຶ້ນມາ? ໜຶ່ງ ຢູໂຣບເຂົາເອົາໄມ້ຕາຍແລ້ວ. ທຣຳກໍສຸດແຫຼະ, ໄປຈົນສຸດແລ້ວ. ຄັນວ່າປາກິນເບັດກໍປ່ອຍໄປຈົນສຸດແຫຼະນະ. ທຣຳນີ້ປ່ອຍໄປໄດ໋, ໂຍນໄປໄດ໋, ຢື້ໄປໄດ໋. ທຣຳຍືດໄປ, ຍືດໃຫ້ໄປ, ປ່ອຍສາຍມັນໄປ, ກິນເບັດແລ້ວ, ມັນຕິດເບັດແລ້ວ. ເຂົາຮ້ອງວ່າປາບຶກກິນເບັດ. ນອກຈາກນັ້ນແລ້ວພີ່ນ້ອງ, ແມ່ນທ່ານປະດິດ, ກາຕາ ເປັນຫຍັງກາຕາຈັ່ງເອົາກະດູໃຫ້ຍົນ 4 ລ້ານໂດລາ, ເປັນຍົນນັ້ນ, ຍົນພະທີ່ນັ່ງ, ຍົນຟອກສ໌ວັນນັ້ນນະ, ເຮັດຂຶ້ນມາສະເພາະໃຫ້ທຣຳ, ເພາະວ່າເຂົາໄດ້ປະໂຫຍດ. ທຣຳໄປລົງທຶນ, ເຂົາມາລົງທຶນ, ເຂົາໄດ້ປະໂຫຍດ. ທຣຳໄປລົງທຶນ, ທຣຳທາວເວີຢູ່ໃນກາຕາ, ໃນຊາອຸດີອາຣາເບຍນີ້ ມັນລວຍຊິຕາຍ, ເປັນຜົນປະໂຫຍດ, ເຮັດໃຫ້ເຂົາລວຍ, ເຮັດໃຫ້ເຂົາໄດ້ປະໂຫຍດ. ທຣຳປົກປ້ອງເຂົາ. ປະເທດກາຕາເປັນປະເທດນ້ອຍໆ ແຕ່ມີຄວາມສະຫງົບ, ເພາະໄດ້ຮັບການຄຸ້ມຄອງຈາກອາເມລິກາ. ນີ້ ເຮົາຕ້ອງເຂົ້າໃຈຈັ່ງຊີ້. ບ່ອນອື່ນທຣຳຖອນທະຫານໜີໝົດ, ໃນຕຸກກີ, ໃນຊີເຣຍ, ໃນຊິໃດກໍຖອນໜີເບິດ, ແຕ່ວ່າບໍ່ຖອນຈາກກາຕາ. ນີ້ ເຂົາກໍຮູ້ຈັກແລ້ວວ່າເນາະ ໄດ້ປະໂຫຍດ. ອັນ 4 ລ້ານມັນຊິມີຫຍັງ? ມອບຍົນໃຫ້ 4 ລ້ານດອນຫັ້ນນະ, ແຕ່ວ່າມັນຊິເປັນກົງຟລີແດງແທ້ໆ ພີ່ນ້ອງ. ເຂົາຊິອອກທາງກົດໝາຍແບບໃດ ເຮົາບໍ່ຮູ້ດອກເນາະ. ຫຼືເຂົາຈະໃຫ້ຟົງດາຊົງຂອງທ້າວທຣຳບໍ? ແອຟອກສ໌ວັນຫັ້ນແຫຼະ, ຈະມອບໃຫ້ທຣຳເອງ. ຫຼັງຈາກເບິດປະທານາທິບໍດີແລ້ວ ກໍມອບໃຫ້ເປັນສ່ວນຕົວເລີຍ. ເພາະຍົນແອຟອກສ໌ວັນໂຕນີ້ມັນເກົ່າແລ້ວ, ເຂົາບໍ່ເຊື່ອ. ຍົນນີ້ມັນເຮັດຕັ້ງແຕ່ປີ 1970 ພຸ້ນນະມາ, 70 ປາຍພຸ້ນ, ຍົນໂຕປັດຈຸບັນນີ້ນະ. 900 ມິລຽນແບບ ແມ່ນ 900 ມິລຽນ. ດັ່ງນັ້ນພີ່ນ້ອງ ໂທດເດີ. ໃນເມື່ອເປັນເຊັ່ນນັ້ນພີ່ນ້ອງ, ທຣຳກໍດີໃຈ, ນາຍປູຕິນກັງວົນ. ຂ້ອຍບໍ່ຍອມຢຸດດອກ, ເຈລະຈາກັນສາກ່ອນຈັ່ງຢຸດຍິງນີ້ນະ. ໄດ້ ນາຍປູຕິນອອກປາກ, ບໍ່ເປັນຫຍັງ ບໍ່ເປັນຫຍັງ. ທຣຳບອກວ່າຕ້ອງໄປ ໄປ, ບໍ່ຕ້ອງເອົາເງື່ອນໄຂຫຼາຍດອກ, ໄປໂລດ ເຊເລັນສກີ ໄປໂລດ, ຕົບຫຼັງເປະໆ ໄປ, ຂ້ອຍກໍຊິໄປ. ຂ້ອຍກໍຊິໄປ. ດັ່ງນັ້ນ ທ້າວທຣຳບິນໄປກາຕາ, ບິນໄປຊາອຸດີອາຣາເບຍແລ້ວ, ໄປລໍຖ້າແລ້ວ ພີ່ນ້ອງ. ດັ່ງນັ້ນເຮົາກໍຄິດວ່າ ຖ້າມັນບັນລຸໄດ້ ຍຸຕິສົງຄາມໄດ້ ມັນກໍຊິເປັນເລື່ອງດີຂອງໂລກເນາະ. ແຕ່ວ່າເຮົາຢາກໃຫ້ມັນຈົບ ເຮົາກໍອີ່ຕົນສົງສານປະຊາຊົນຢູເຄຣນ 3 ປີຢູ່ພາຍໃຕ້ລະເບີດ 3 ປີຢູ່ພາຍໃຕ້ຄວາມກັງວົນ ຄວາມເຈັບປວດ ເສຍລູກ ເສຍຜົວ ເສຍເມຍ ເປັນແມ່ຮ້າງນາງໝ້າຍກັນເຕັມປະເທດ. ຣັດເຊຍກໍຄືກັນ ປະຊາຊົນຣັດເຊຍເດືອດຮ້ອນ ບາດເຈັບແຂ້ງຫັກຂາຂາດ. ດັ່ງນັ້ນຣັດເຊຍກໍເສຍຫາຍຄືກັນ ມີແຕ່ແມ່ຮ້າງນາງໝ້າຍເຕັມຣັດເຊຍ. ຜູ້ໃດຢາກໄດ້ເມຍໃຫ້ໄປຣັດເຊຍເດີ ຜູ້ໃດຢາກໄດ້ແມ່ຮ້າງໄປທາງນັ້ນ. ມັນຕາຍໄປຫຼາຍແສນຄົນ ມີແຕ່ແມ່ຮ້າງນາງໝ້າຍ. ນີ້ ພີ່ນ້ອງ ຢູ່ພູຜາໝຸ່ນເປັນແນວໃດລຸງ? ຈັກໜ້ອຍຊິເວົ້າຫຍັງວະ ຈັກໜ້ອຍຊິມາເວົ້າເລື່ອງຣັດເຊຍກັບຢູເຄຣນກ່ອນ. ຕອນນີ້ເປັນເລື່ອງຮ້ອນ ເປັນເລື່ອງດ່ວນ. ມັນເປັນເລື່ອງດ່ວນ ທີ່ວ່ານາຍໂປຕິນນີ້ມັນສູ້ບໍ່ໄດ້ ເປັນປະເທດໃຫຍ່ແຕ່ເອົາຢູເຄຣນບໍ່ຢູ່. ຢູເຄຣນພັດໄດ້ອາວຸດເພີ່ມຈາກອາເມລິກາອີກ. ສະໄໝໄບເດັນສົ່ງອາວຸດໄປໃຫ້ ບໍ່ທັນໄດ້ສົ່ງໄປ. ດຽວນີ້ນາຍທຣຳເປີດໄຟຂຽວໃຫ້ສົ່ງໄປຈົນໝົດ. ເງິນກໍເພີ່ມໃຫ້ອີກ ອາວຸດກໍເພີ່ມໃຫ້ອີກ ຈາວາລິນ ລູກອາແທັກແຄມ ລູກອາແທັກແຄມ ລູກໄຮມາ ຈະຫຼວດເຈແດມ ທໍຣັສຈາກເຢຍລະມັນ ອາວຸດຈາກຝຣັ່ງເສດ ຫຼາຍຊະນິດ ພີ່ນ້ອງ ສົ່ງມາກັນ ເກັບເຂົ້າສານບໍ່ຫວາດບໍ່ໄຫວ. ດັ່ງນັ້ນ ນາຍໂປຕິນໝາຍຄວາມວ່າກັງວົນໃຈ. ທະຫານຣັດເຊຍນີ້ສົ່ງຮອດຄົນບາດເຈັບ ສົ່ງຮອດຄົນເສຍອົງຄະໄປແນວໜ້າແລ້ວ ສົ່ງໄປຕາຍ. ຕາຍແລ້ວຈະບໍ່ໄດ້ໃຊ້ຄ່າຫົວ ຕາຍແລ້ວຈະບໍ່ໄດ້ໃຊ້ເງິນຄ່າເສຍຫາຍ ເພາະວ່າມັນຫາຍສາບສູນໄປ. ໃຫ້ມັນຕາຍຕາມທົ່ງໄຮ່ທົ່ງນາໄປ. ຂີ່ລົດມໍເຕີໄຊເຂົ້າໄປ ແປ້ນໆໆໆເຂົ້າໄປ ລະເບີດຕົກໃສ່ບຶ້ມຕາຍ. ໂດຣນຢູເຄຣນອັດຕັກທາງຫຼັງ ຕູມລົງ ລົງຕາຍ. ກະບໍ່ມີໃຜໄປເກັບສົບ. ນີ້ຄືຄວາມບ້າລະຍຳຂອງຣັດເຊຍ. ພວກລູກຫຼານຢູ່ໃນປະເທດລາວກະຊິຮູ້ຈັກຢູ່ບໍ່ແນວນີ້ນະ? ກະຊິເຫັນຢູ່ບໍ່ຄວາມບ້າລະຍຳຂອງບັກຣັດເຊຍ? ແມ່ນ ທ່ານເຄຊີ Germany made a strong statement. Germany will impose strong sanction against Russia. Russia does agree to a ceasefire. ນີ້ແຫຼະ ເຢຍລະມັນນັ້ນເປັນຂໍ້ກັງວົນຂອງຣັດເຊຍຢູ່ແລ້ວ ເພາະວ່າກ່າວຫາວ່າເປັນຮິດເລີ ເປັນນາຊີ. ທະຫານມໍເຕີໄຊຫັ້ນແຫຼະ ຂີ່ມໍເຕີໄຊໄປແນວໜ້າ ມັນບໍ່ແມ່ນແນວເຮັດ. ເຂົາກໍເອົາໂດຣນມາຕຳເອົາໂລດ. ມັນກໍສ່ຳວ່າສົ່ງໄປຕາຍ ພີ່ນ້ອງ. ດັ່ງນັ້ນຣັດເຊຍນີ້ ທະຫານຂອງມັນບໍ່ໄຫວແລ້ວ ໄປຂໍເຊັດເຈນມາ ເຂົາກໍບໍ່ມາແລ້ວ. ໄປຂໍເກົາຫຼີເໜືອມາກໍມາຕາຍ. ຢູເຄຣນພັດບຸກເຂົ້າໄປຢູ່ຄູດຄືເກົ່າ, ບຸກແບນກຣອດເຂົ້າໄປຄືເກົ່າ. ສະບາຍດີຊົມພູ. ໃນເມື່ອເປັນເຊັ່ນນັ້ນ ພີ່ນ້ອງ, ຢູເຄຣນເຂົານະມືເຂັ້ມແຂງ, ເຂົາມີອາວຸດ, ເຂົາຜະລິດເປັນ. ໃຊ້ແມ່ນຫຍັງ? ເຂົາເຮັດຊີໂດຣນ ສາມາດຍິງເຄື່ອງບິນຕົກຊີໂດຣນ ມາເທົ່າໃດກໍຕົກໃນທະເລດຳມັນ. ຊີໂດຣນຂອງເຂົາ. ຢູເຄຣນເກັ່ງເລື່ອງການເຮັດໂດຣນ ທັງຟ້າ ທັງອາກາດ ທັງນ້ຳ ທັງດິນ. ສາມາດຈັດການໄດ້. ຜະລິດອອກມາເປັນຫຼາຍລ້ານ ຫຼາຍລ້ານລູກວ່າຊັ້ນໄປ. ໂດຣນ ແລະ ຜະລິດ suicide drone ນັ້ນ ໝາຍຄວາມວ່າຕຳເອົາ. ລົດຖັງມາກະເສັດ, ລົດມໍເຕີໄຊມາກະເສັດ, ຄົນຍ່າງມາກະຕຳໄດ້, ຢູ່ໃນບັງເກີກະບິນລົງໃສ່. ປາ ເຮົາກະຢາກໃຫ້ຄົນທະຫານລາວມີເດ້ເນາະ ເປັນແບບນີ້ນະ. ລາວພວກຕໍ່ຕ້ານເຮົານີ້ຢາກໃຫ້ມີແບບນີ້ໄດ໋ເນາະ ແມ່ນບໍ່? ຢາກໃຫ້ລາວຕໍ່ຕ້ານເຮົາມີ ເອົາໄປໃສ່ຫົວບັກທອງລຸນນີ້ນະ. ມັນກຳລັງນອນຢູ່ນຳເມຍມັນຢູ່ ບໍ່ຢູ່ ຕຸ້ມລົງມາຫັ້ນນະ. ຂ້ອຍຢ້ານແອວຫຼຸດລົງຕົກຕາງຕາຍຕິບັກທອງລຸນ. ຂ້ອຍຢາກເຫັນຕອນນັ້ນລະພີ່ນ້ອງ. ຢູ່ບໍ່ຢູ່ ນອນຢູ່ເສີຍໆ ບິນແອລົງມາຕຸ້ມເຂົ້າປ່ອງຢ້ຽມມັນນະ. ບັກທອງລຸນຄືຊິແຂ້ວເຫ່ຍໄປແຫຼະ. ມັນເປັນແບບນັ້ນເດ້ ທ້າວວິລະໄຊ. ເອົາໄປຫຍອກບັກທອງລຸນຈັກລູກສອງລູກນີ້ ຂ້ອຍວ່າ ໂອ້ຍ ຕາຍເປັນບ້າຕາຍເລີຍບັກທອງລຸນນະ. ມັນຊິມີຄົນເຮັດຢູ່ໃດຕໍ່ໄປແນວນີ້ນະ. ຂ້າພະເຈົ້າວ່າມັນຊິມີຄົນເຮັດຢູ່ເດີ. ບໍ່ດົນດອກ. ແມ່ນແທ້ ທ່ານເຄຊີ, ມັນຈະກາຍມາເປັນອາວຸດທີ່ທຳລາຍລ້າງຜານຢ່າງສູງສຸດໃນອະນາຄົດເດ້ ໂດຣນນີ້ນະ. ບິນອາເຂົ້າໄປໂລດ. ບັກທອງລຸນນີ້ຢ້ານປະສົ່ງແລ່ນຕິ. ມັນຢູ່ກັບອັນລູກໃພ້ມັນນະ. ຢ້ານບໍ່ໄດ້ນຸ່ງຮອດສົ່ງຢູ່ບັກທອງລຸນນະ. ມັນເປັນຈັ່ງຊັ້ນພີ່ນ້ອງ. ດັ່ງນັ້ນເຮົາມາເບິ່ງຣັດເຊຍນີ້ ໃນຕອນນີ້ຢາກລົງ ຢາກຢຸດ. ຍັງດີວ່າປະເທດອິນເດຍກັບປະເທດປາກິສຖານຍອມຢຸດກັນຊົ່ວຄາວ. ບໍ່ໄປເລີຍເຖີດກວ່ານັ້ນ ເພາະວ່າເປັນປະເທດທີ່ວ່າມີນິວເຄລຍທັງສອງ. ແມ່ນຫຍັງແກ້ວເມກເວົ້າວ່າ ໜີ້ຈີນສູງເຖິງ 360 GDP ເປັນເງິນ 63.8 ລ້ານລ້ານ. ໂອ້ ຄືເປັນຫຼາຍແທ້. ດັ່ງນັ້ນ ຂ້າພະເຈົ້າເຊື່ອແນ່ວ່າໂລກນີ້ກຳລັງປ່ຽນໄປ, ໂລກນີ້ກຳລັງຫັນໄປ, ເທັກໂນໂລຢີກຳລັງຊ່ວຍປະເທດຢູເຄຣນ. ຣັດເຊຍເຈີບັນຫາ ເພາະວ່າເຢຍລະມັນເອົາຈິງ. ສະບາຍດີນ້ອງທະນາພອນ. ຝຣັ່ງເສດກໍເອົາຈິງ, ອັງກິດກໍເອົາຈິງ. ເຢຍລະມັນສົ່ງຈະຫຼວດທໍຣັສໄປໃຫ້. ທໍຣັສນັ້ນມັນບິນໄປໄດ້ 500 ກິໂລແມັດ. ຢ່າງໜ້ອຍ 600 ກິໂລແມັດ. ເຖິງຣັດເຊຍແນ່ນອນ, ເຖິງມອສກູແນ່ນອນແບບນັ້ນ. ເອົາຍົນບິນຂຶ້ນສູງໆ ແລ້ວກໍສົ່ງໄປ. ໄຫໃຫຍ່ລົ້ນ ໄຫນ້ອຍບໍ່ເຕັມບໍ? ດັ່ງນັ້ນພີ່ນ້ອງ, ຂ້າພະເຈົ້າຢາກໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸນນີ້ນະ ຄົ້ນຄວ້າແດ່, ສຶກສາແດ່, ພັດທະນາໂຕເອງແດ່, ມືນຕາອ້າປາກແດ່, ເຫັນກວ້າງມອງໄກແດ່, ຮ່ວມໄມ້ຮ່ວມມືສຶກສານຳກັນກັບຜູ້ທີ່ໄປປະສົບການແດ່ ຄົນລາວເອີຍ, ພ້ອມກັນເດີ. ຮ້ອງເຖິງລູກຫຼານລາວທີ່ເປັນທະຫານ ເປັນຕຳຫຼວດ, ພວກເຈົ້າຢ່າໄປເປັນເຄື່ອງມືຜະເດັດການເດີ. ຢູ່ໃນໜ້າທີ່ກະຢ່າ, ໃຫ້ພວກເຈົ້າພະຍາຍາມຢູ່ຄວາມເປັນທຳເດີ. ລໍຖ້າໂອກາດປ່ຽນແປງເດີລູກຫຼານເດີ. ປະເທດລາວມັນຕ້ອງຫຼຸດອອກຈາກອັນນີ້. ຄົ້ນຄວ້າແລ້ວບອກໃຫ້ເບິດທຸກຄົນ, ບອກທຸກຄົນ. ສະບາຍດີສຸພາບ. ຜົມໄດ້ຍິນຂ່າວວ່າ ກອງຫວຽດນາມ ເອົາລົດຖັງ ລົດຫຸ້ມເກາະ ຂົນເຂົ້າມາລາວແລ້ວ ແບບບໍ່ແມ່ນບໍ່ຄັບລຸງ? ແມ່ນ. ແຕ່ວ່າຈະມາເຮັດສົງຄາມນັ້ນ ຫວຽດນາມເຂົາກໍບໍ່ພ້ອມດອກ ເຊື່ອນີ້. ມັນເອົາມາກົດດັນໄວ້ຊື່ໆ. ຫວຽດນາມ